ກະເສດປະສົມປະສານ ຄືທາງລອດສຳລັບຊາວສວນມັນຕົ້ນ. ບໍ່ແມ່ນວ່າຂ້ອຍເຮັດກະເສດປະສົມປະສານແລ້ວຂ້ອຍຊິເຊົາເຮັດມັນຕົ້ນເດ້, ມັນຕົ້ນຂ້ອຍກໍຍັງເຮັດຢູ່ຄືເກົ່າ. ຕ່າງແຕ່ວ່າປີກາຍນີ້ຂ້ອຍເຮັດ2 ເຮັກຕາປາຍ, ແຕ່ວ່າປີນີ້ນີ້ຂ້ອຍເຮັດ2 ໄລ່ນີ້ເດ້, ເຮັດແຕ່ບໍລິເວນເທົ່ານີ້. ແລ້ວອີກ2 ໄລ່ມາທາງນີ້ນີ້ຂ້ອຍປູກອ້ອຍນີ້. ໝາຍຄວາມວ່າເຮົາເຮັດຫຍັງກໍຢ່າ ເຮົາຕ້ອງມີສອງທາງເລືອກຢູ່ສະເໝີ ເຮົາຈັ່ງລອດໄດ້. ຖ້າບໍ່ມີສອງທາງເລືອກນີ້ ເຮົາລອດບໍ່ໄດ້ແນ່ນອນ. ຄືມັນຕົ້ນນີ້ເນາະ ເຮົາເຮັດ2 ໄລ່ ຖ້າປີໜ້ານີ້ມັນລົງໂລ 300 400 ນີ້ ມັນບໍ່ຄຸ້ມຄ່າໄຖເຮົານີ້ ຂ້ອຍບໍ່ມີບັນຫາ ຂ້ອຍຂຸດແລ້ວແກ່ມາຕົ້ມໃຫ້ໝູຂ້ອຍກິນກໍໄດ້ ບໍ່ມີບັນຫາ 2 ໄລ່ເນາະ. ຖ້າເຈົ້າເຮັດເປັນ 10 ເຮັກຕາ 20 ເຮັກຕານີ້ ເຈົ້າຊິເຮັດແນວໃດ? ໂລ 400 500 ເຈົ້າກໍຈຳເປັນຕ້ອງໄດ້ຂາຍໃຫ້ເຂົາ, ຫຼຸບທຶນເຈົ້າກໍຈຳເປັນຕ້ອງໄດ້ຫຼຸບ ເພາະວ່າເຈົ້າບໍ່ໄດ້ເຮັດແນວອື່ນເດ້, ເຈົ້າເຮັດແຕ່ແນວນັ້ນເດ້. ຄັນບໍ່ຂາຍເຈົ້າພັດບໍ່ມີເງິນບາດນີ້, ເງິນພັດຕ້ອງການໃຊ້ຢູ່ທຸກມື້. ອ້ອຍນີ້ຄືກັນນີ້, ຄັນປີໜ້າບໍ່ມີຄົນຊື້ ບໍ່ໄດ້ຂາຍນີ້ ຂ້ອຍບໍ່ມີບັນຫາ, ງົວຂ້ອຍມາມັດໃສ່ເລີຍ. ມັນຊິໄດ້ເອົາ 2 ອາທິດຊັ້ນບໍ່ນີ້ ກ້ຽງວຶບ. ງົວນີ້ບໍ່ຢ້ານກໍໄດ້ ຢ້ານບໍ່ໄດ້ຂາຍນະງົວ. ນີ້ລະ ອ້ອຍນີ້ກະ ໜຶ່ງມາຈຸດປະສົງເຮົາເຮັດອ້ອຍກະ ໜຶ່ງມາກໍເພື່ອຂາຍເປັນອ້ອຍສົດ ຄືຜ່ານມານີ້ເນາະ ຄືຢູ່ບ້ານຂ້ອຍນີ້ ພວກທີ່ວ່າອີ່ອ້ອຍຂາຍນີ້ ຂ້ອຍເຫັນວ່າບໍ່ມີອ້ອຍຊິເອົາມາຂາຍທັນ. ນີ້ນະ ຫຼັກກະເສດປະສົມປະສານແທ້ໆນະ ມັນເປັນແບບນີ້ເນາະ. ມັນບໍ່ແມ່ນວ່າ ໂອ້ ໃຫ້ເຮັດໄຮ່ມັນເດີ ຈັ່ງເອີ້ນວ່າກະເສດປະສົມປະສານ ບໍ່ແມ່ນ. ທຸກຢ່າງເຮົາກໍຍັງເຮັດຄືເກົ່ານັ້ນລະ ຕ່າງແຕ່ວ່າເຮົາເຮັດນ້ອຍລົງ ແລ້ວລະເຮັດແນວອື່ນຫຼາຍໆຢ່າງປະສົມກັນແດ່ຫັ້ນນະ ເພື່ອວ່າຕົວນີ້ມັນບໍ່ເປັນລາຄາ ເຮົາກໍຍັງໄດ້ຕົວນີ້, ຕົວນີ້ມັນບໍ່ໄດ້ລາຄາ ເຮົາກໍຍັງໄດ້ຕົວນີ້ ອັນນີ້ນະ. ການທີ່ວ່າເຮົາມີເງິນໄດ້ມາຈາກຫຼາຍທາງນີ້ນະ ຂໍ້ດີຂອງມັນກໍຄືວ່າເຮົາໄດ້ໜ້ອຍ ແຕ່ວ່າເຮົາໄດ້ຢູ່ຕະຫຼອດ ຕະຫຼອດ ຕະຫຼອດ. ມັນຈະສົມດຸນກັບລາຍຈ່າຍຂອງເຮົາ ຄືລາຍຈ່າຍຂອງເຮົານີ້ ເຮົາກໍບໍ່ໄດ້ຈ່າຍຫຼາຍໃດ. ເຮົາກໍຈ່າຍເທື່ອລະໜ້ອຍ ເທື່ອລະໜ້ອຍ ແຕ່ວ່າໝົດປີມາຈັກເງິນຢູ່ໃສບໍ່ຮູ້, ຈັກຊື້ອັນໃດເຮົາກໍບໍ່ຮູ້ ແຕ່ວ່າເງິນໝົດລະ. ທັງໆທີ່ຕອນຫົວປີນີ້ເຮົາກໍຮູ້ຢູ່ແມ່ນບໍ່ ເຮົາຂາຍມັນປີນີ້ໄດ້ 50 ລ້ານ 60 ລ້ານ ແຕ່ວ່າບັດທ້າຍປີມາຈັກເງິນໄປໃສບໍ່ຮູ້ນີ້ແຫຼະ. ຕອນເຮົາເຮັດນີ້ກໍຄືກັນ ເຮົາຕ້ອງເຮັດໃຫ້ວ່າໄດ້ຕົວນີ້ໜ້ອຍໜຶ່ງ ຕົວນັ້ນໜ້ອຍໜຶ່ງ ແຕ່ວ່າໃຫ້ມັນໄດ້ເທື່ອລະໜ້ອຍ ເທື່ອລະໜ້ອຍ ໃຫ້ມັນເຂົ້າມາຢູ່ຕະຫຼອດ ແລ້ວມັນຈຶ່ງສົມດຸນກັບລາຍຈ່າຍຂອງເຮົາ. ອີກຂໍ້ໜຶ່ງສຳຄັນທີ່ສຸດເດີ ແມ່ນການເຮັດບັນທຶກລາຍຈ່າຍ. ຄືຜູ້ອື່ນນີ້ເຂົາເຈົ້າຈະເຮັດທັງລາຍຮັບ ແລ້ວກໍລາຍຈ່າຍເນາະ, ແຕ່ວ່າສຳລັບຂ້ອຍນີ້ ຂ້ອຍເຮັດແຕ່ລາຍຈ່າຍຢ່າງດຽວ. ລາຍຮັບນີ້ບໍ່ຈຳເປັນຕ້ອງໄດ້ເຮັດ ເພາະວ່າໄທບ້ານກໍຍັງຮູ້ແລ້ວວ່າປີໜຶ່ງເຮົາໄດ້ເງິນເທົ່າໃດຫັ້ນນະ. ແລ້ວຕົວເຮົາກໍຄືຊິຮູ້ກວ່າໄທບ້ານຕິເນາະ. ແລ້ວເຮົາເຮັດແຕ່ລາຍຈ່າຍ ອັນໃດກໍຢ່າທີ່ວ່າເຮົາຊື້ລາຄາເປັນມູນຄ່າ 10,000 ກີບຂຶ້ນໄປ ແລ້ວເຈົ້າຈົດ ຈົດ ຈົດ ຮອດເດືອນແລ້ວເຈົ້າມາສະຫຼຸບເຮັດລິດລົງມາເລີຍ ຫ້າອັນດັບເນາະ. ຮອດເດືອນຕໍ່ໄປເຈົ້າກໍສະຫຼຸບລົງມາເຮັດລິດລົງມາເລີຍ. ຮອດ 6 ເດືອນເຮົາກໍມາສະຫຼຸບເລີຍ ສາມອັນດັບທີ່ວ່າເຮົາມີຄ່າໃຊ້ຈ່າຍສູງທີ່ສຸດ ແມ່ນໃຫ້ເຮົາໄປຈັດການສາມອັນດັບຫັ້ນສາກ່ອນ. ໃຫ້ມັນມີຄ່າໃຊ້ຈ່າຍຫຼຸດລົງ ຫຼຸດລົງ ລົງ ນີ້ມັນຈັ່ງລອດ ສຳລັບທີ່ວ່າຊາວສວນມັນຕົ້ນເດີ. ຖ້າບໍ່ເຮັດແນວນີ້ນີ້ ຍັງເຮັດຄືຜ່ານມານີ້ ໂອ້ ຄັນຄືຜ່ານມາຄືປີກາຍນີ້ ອັນນີ້ມັນຊິເຫຼືອບໍ່ວ່າປູກມັນຕົ້ນເນາະ ກິໂລ 2,200 ນະ. ມັນກໍລຽບຮ້ອຍແລ້ວລະນີ້ ປູກມັນຕົ້ນລຽບຮ້ອຍແລ້ວນີ້. ແຕ່ວ່າມາປີນີ້ນີ້ບໍ່ລອດແລ້ວ.